ທ່າມກາງບັນຫາໜີ້ສິນທີ່ບີບຮັດ, ເຮັດໃຫ້ພັກລັດຖະບານລາວຕ້ອງປັບຂຶ້ນອັດຕາຄ່າໄຟໃນຕົ້ນປີ 2025 ດ້ວຍການປະກາດປັບຂຶ້ນອັດຕາຄ່າໄຟແບບລາຍເດືອນໄປຈົນເຖິງທ້າຍປີ 2029 ຈົນນຳມາເຊິ່ງກະແສຄວາມບໍ່ພໍໃຈຂອງປະຊາຊົນທີ່ແຜ່ລາມໄປທົ່ວປະເທດ. ພາຍໃຕ້ສະຖານະການດັ່ງກ່າວ, ເພື່ອລົດກະແສສຽງສັງຄົມທີ່ກຳລັງສ້າງແຮງສັ່ນສະເທືອນຕໍ່ລະບອບການນຳ, ພັກລັດຖະບານລາວຈຶ່ງຍອມຖອຍດ້ວຍການປະກາດປັບແຜນອັດຕາຄ່າໄຟແບບຊົ່ວຄາວ. ເປັນທີ່ຮູ້ກັນດີວ່າ ສປປ ລາວ ໄດ້ປະເຊີນກັບບັນຫາໜີ້ສິນທີ່ບີບຮັດມາຫຼາຍປີ, ຈົນນຳມາເຊິ່ງບັນຫາເສດຖະກິດການເງິນທີ່ສ້າງຜົນກະທົບໄປທົ່ວປະເທດ. ບໍ່ວ່າຈະເປັນບັນຫາເງິນຕາຕ່າງປະເທດພາຍໃນລະບົບຂາດແຄນ, ຄ່າເງິນກີບຕົກຕ່ຳ, ສິນຄ້າຄ່າຄອງຊີບແພງ. ຕໍ່ກັບບັນຫາທີ່ເກີດຂຶ້ນ, ເພື່ອສ້າງລາຍຮັບເຂົ້າຄັງເງິນງົບປະມານ ແລະ ບັນເທົາພາລະໜີ້ສິນທີ່ເປັນຕົ້ນເຫດຂອງວິກິດຊາດ, ໜຶ່ງໃນຫຼາຍມາດຕະການແກ້ໄຂຂອງພັກລັດຖະບານຄື ຕ້ອງປັບຂຶ້ນອັດຕາຄ່າໄຟ, ດ້ວຍວ່າໄຟຟ້າລາວ ຫຼື ລັດວິສາຫະກິດໄຟຟ້າລາວ ແມ່ນເປັນໜ່ວຍງານຂອງພັກລັດຖະບານທີ່ມີພາລະໜີ້ສິນສູງທີ່ສຸດ. ຈາກລາຍງານພົບວ່າ ລັດວິສາຫະກິດໄຟຟ້າລາວແມ່ນມີໜີ້ສິນສູງເຖິງ 5,400 ລ້ານໂດລາສະຫະລັດ, ເຊິ່ງຄິດເປັນ 43% ຂອງພາລະໜີ້ສິນທີ່ພັກລັດຖະບານລາວຈະຕ້ອງເລັ່ງຫາເງິນໄປຊຳລະຄືນ. ພາຍໃຕ້ສະຖານະການທີ່ໄຮ້ທາງອອກ, ໃນເດືອນກຸມພາ 2025 ພັກລັດຖະບານລາວຈຶ່ງໄດ້ປະກາດປັບຂຶ້ນອັດຕາຄ່າໄຟແບບລາຍເດືອນ ຍາວໄປຈົນເຖິງທ້າຍປີ 2029. ຢ່າງໃດກໍຕາມ, ພາຍໃຕ້ສະຖານະການທີ່ຝືດເຄືອງ, ຄ່າຄອງຊີບທີ່ສູງ, ປະຊາຊົນຄົນໃນສັງຄົມລາວຕ່າງພາກັນອອກມາວິພາກວິຈານພັກລັດຖະບານ ຈົນກາຍເປັນແຮງສັ່ນສະເທືອນຕໍ່ລະບອບການນຳ. ພາຍໃຕ້ກະແສຄວາມບໍ່ພໍໃຈຂອງສັງຄົມ, ໃນກາງປີ 2025 ຢູ່ໃນສະພາແຫ່ງຊາດ, ສະມາຊິກສະພາຫຼາຍຄົນໄດ້ຮຽກຮ້ອງຂໍໃຫ້ພັກລັດຖະບານລາວທົບທວນອັດຕາຄ່າໄຟໃໝ່ອີກຄັ້ງ. ຕໍ່ກັບເລື່ອງນີ້, ທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ຈຶ່ງໄດ້ຊີ້ແຈງເຖິງຄວາມຈຳເປັນຂອງພັກລັດຖະບານໃນການປັບຂຶ້ນອັດຕາຄ່າໄຟໃນຕອນໜຶ່ງວ່າ: ເຫດຜົນ ແລະ ຄວາມຈຳເປັນຂອງການຂຶ້ນລາຄາໄຟຟ້າ. ການຂຶ້ນລາຄາໄຟຟ້າໃນຮອບນີ້, ຂະແໜງອຸດສາຫະກຳການຄ້າປັດຈຸບັນໄດ້ຄົ້ນຄວ້າບັນຫາການປັບລາຄາໄຟຟ້າຢ່າງເລິກເຊິ່ງ, ພ້ອມທັງໄດ້ນຳໄປຜ່ານກອງປະຊຸມສຳມະນາ, ກອງປະຊຸມລັດຖະບານເປີດກວ້າງ ແລະ ກອງປະຊຸມກົມການເມືອງ, ເຊິ່ງຂະບວນການທັງໝົດໃຊ້ເວລາ 1 ປີເຕັມໃນການຄົ້ນຄວ້າດັ່ງກ່າວ. ເຫດຜົນຕົ້ນຕໍໃນການສະເໜີຂຶ້ນລາຄາດັ່ງກ່າວນີ້ແມ່ນ ລາຄາໄຟຟ້າໃນໄລຍະຜ່ານມາ ແລະ ປັດຈຸບັນແມ່ນຂາຍຕ່ຳກວ່າຕົ້ນທຶນການຜະລິດ ແລະ ຈຳໜ່າຍ, ພາໃຫ້ເກີດມີໜີ້ສິນສະສົມນັບມື້ນັບຫຼາຍຂຶ້ນ. ບໍລິສັດໄຟຟ້າລາວມີໜີ້ສິນສະສົມທັງຕົ້ນທັງດອກ ທີ່ເກີດຈາກຄວາມຈຳເປັນໃນການພັດທະນາພື້ນຖານໂຄງລ່າງ. ການປັບຂຶ້ນລາຄາໄຟຟ້າແບບຂຶ້ນເທື່ອລະຂັ້ນ ເປັນການສົ່ງສັນຍານທີ່ດີໃຫ້ແກ່ການບໍລິຫານຈັດການໜີ້ສິນ, ການສ້າງຄວາມໜ້າເຊື່ອຖື ຫຼືວ່າເຄຣດິດນີ້ຕໍ່ຄວາມສາມາດໃນການຊຳລະໜີ້ ແລະ ເປັນເງື່ອນໄຂໃຫ້ແກ່ການເຈລະຈາກັບເຈົ້າໜີ້ໃນຕໍ່ໜ້າ. ການທີ່ບໍ່ສາມາດປັບຂຶ້ນລາຄາໄຟຟ້າ ຈະເປັນການເຮັດໃຫ້ບັນຫາທີ່ທ້ອນໂຮມມາຫຼາຍປີນີ້ຍິ່ງໜັກໜ່ວງໄປໜ້າ, ຍິ່ງຈະເພີ່ມທະວີຄວາມຮຸນແຮງຂຶ້ນ ແລະ ອາດຈະກ້າວໄປສູ່ບໍ່ມີໄຟໃຊ້ພຽງພໍໃນຕໍ່ໜ້າ. ຢ່າງໃດກໍຕາມ, ຕໍ່ກັບເຫດຜົນຄວາມຈຳເປັນໃນການປັບຂຶ້ນອັດຕາຄ່າໄຟທີ່ລັດຖະມົນຕີຊີ້ແຈງ, ສຽງວິພາກວິຈານຂອງປະຊາຊົນຢູ່ຕາມສື່ສັງຄົມອອນລາຍຍິ່ງເພີ່ມທະວີການວິພາກວິຈານຫຼາຍຂຶ້ນ. ຕໍ່ກັບເລື່ອງນີ້, ໃນວັນທີ 11 ມິຖຸນາ ປີ 2025 ຢູ່ໃນກອງປະຊຸມສະພາແຫ່ງຊາດ, ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ໄດ້ມີຄຳເຫັນຕໍ່ລາຄາໄຟຟ້າໃນຕອນໜຶ່ງວ່າ ລາຄາໄຟຟ້ານັບມື້ນັບສູງຂຶ້ນເລື້ອຍໆ, ເຊິ່ງເລື່ອງນີ້ໄດ້ສົ່ງຜົນກະທົບຕໍ່ແນວຄິດຈິດໃຈ, ຄວາມບຸກບືນຫ້າວຫັນໃນການປະຕິບັດໜ້າທີ່ວຽກງານ, ເຊິ່ງຖ້າຫາກຍັງປ່ອຍໃຫ້ເລື່ອງນີ້ແກ່ຍາວ, ຈະເຮັດໃຫ້ລະບົບບໍລິຫານລັດຂອງເຮົາຂາດຄວາມເຂັ້ມແຂງ. ດັ່ງນັ້ນ, ຈຶ່ງສະເໜີໃຫ້ລັດຖະບານເລັ່ງຄົ້ນຄວ້າຫາວິທີແກ້ໄຂລາຄາໄຟຟ້າທີ່ນັບມື້ນັບສູງຂຶ້ນ ແລະ ນີ້ໄດ້ກາຍເປັນມະຕິສະພາທີ່ອັດຕາຄ່າໄຟຈະຕ້ອງຖືກທົບທວນ. ໄລຍະເວລາຜ່ານມາເກືອບ 3 ເດືອນ ກັບຄວາມພະຍາຍາມຂອງພັກລັດຖະບານໃນການຫາທາງລົດອັດຕາຄ່າໄຟ, ແຕ່ຕ້ອງບໍ່ກະທົບກັບລາຍຮັບທີ່ພັກລັດຖະບານຈະຕ້ອງຫາເງິນໄປຊຳລະໜີ້ຄືນ. ໃນວັນທີ 23 ກັນຍາ 2025 ທີ່ຜ່ານມາ, ພັກລັດຖະບານລາວທີ່ນຳໂດຍກະຊວງອຸດສາຫະກຳ ແລະ ການຄ້າ ໄດ້ອອກແຈ້ງການໃຫ້ມີການປັບລົດອັດຕາຄ່າໄຟ, ໂດຍເນື້ອໃນຂອງແຈ້ງການມີໃຈຄວາມສຳຄັນ ສະຫຼຸບໄດ້ວ່າ ພັກລັດຖະບານລາວໄດ້ມີມະຕິໃຫ້ລັດວິສາຫະກິດໄຟຟ້າລາວປັບລົດອັດຕາຄ່າໄຟພາກທີ່ຢູ່ອາໄສທີ່ໃຊ້ໄຟຟ້າບໍ່ເກີນ 300 ກິໂລວັດໂມງ ລົດລົງສະເລ່ຍ 158.5 ກີບຕໍ່ກິໂລວັດໂມງ ເປັນໄລຍະເວລາ 4 ເດືອນ ຄືຈາກເດືອນກັນຍາຫາເດືອນທັນວາ 2025. ສ່ວນຄົວເຮືອນທີ່ໃຊ້ໄຟຟ້າຫຼາຍກວ່າ 300 ກິໂລວັດໂມງຕໍ່ເດືອນ ແມ່ນຍັງໃຊ້ແຜນອັດຕາຄ່າໄຟໃນອັດຕາເດີມ. ຢ່າງໃດກໍຕາມ, ໃນແຈ້ງການຍັງໄດ້ລະບຸວ່າ ລັດຖະບານໄດ້ມີມະຕິຍົກເລີກນະໂຍບາຍການໃຊ້ໄຟຟ້າຟຣີສຳລັບປະຊາຊົນທີ່ໃຊ້ໄຟຟ້າບໍ່ເກີນ 25 ກິໂລວັດໂມງຕໍ່ເດືອນ. ເຊິ່ງນີ້ຖືເປັນຄວາມສະຫຼາດຂອງພັກລັດຖະບານໃນການປັບອັດຕາຄ່າໄຟ ເພື່ອບໍ່ໃຫ້ກະທົບກັບລາຍຮັບໃນການຫາເງິນໄປຊຳລະໜີ້ຄືນ. ຢ່າງໃດກໍຕາມ, ຖ້າຫາກພິຈາລະນາເຖິງມິຕິຄວາມຈິງໃຈຂອງພັກລັດຖະບານທີ່ມີຕໍ່ປະຊາຊົນລາວ, ການປັບລົດຄ່າໄຟແບບຊົ່ວຄາວເປັນໄລຍະເວລາ 4 ເດືອນ, ແຕ່ຍົກເລີກນະໂຍບາຍການໃຊ້ໄຟຟ້າຟຣີໃຫ້ກັບຄົວເຮືອນທີ່ໃຊ້ໄຟຟ້າບໍ່ເກີນ 25 ກິໂລວັດໂມງຕໍ່ເດືອນ ຖືເປັນຄວາມບໍ່ຈິງໃຈຂອງພັກລັດຖະບານໃນການຫາທາງຊ່ວຍລົດຄ່າໃຊ້ຈ່າຍໃຫ້ກັບປະຊາຊົນ. ເພາະການປັບລົດຄ່າໄຟແບບຊົ່ວຄາວເປັນໄລຍະເວລາພຽງ 4 ເດືອນ, ແຕ່ຍົກເລີກນະໂຍບາຍການໃຊ້ໄຟຟ້າຟຣີໃຫ້ກັບຄົວເຮືອນທີ່ໃຊ້ໄຟຟ້າບໍ່ເກີນ 25 ກິໂລວັດໂມງຕໍ່ເດືອນ ແມ່ນເປັນຜົນດີຕໍ່ພັກລັດຖະບານໃນການເພີ່ມຂຶ້ນຂອງລາຍຮັບໃນໄລຍະຍາວ, ໃນຂະນະທີ່ປະຊາຊົນຍັງຕ້ອງແບກຮັບຄ່າຄອງຊີບທີ່ນັບວັນນັບເພີ່ມສູງຂຶ້ນເລື້ອຍໆ. ເຊິ່ງນີ້ຖືເປັນການຕອບສະໜອງທາງການເມືອງຂອງພັກລັດຖະບານ ເພື່ອຫວັງລົດກະແສຄວາມບໍ່ພໍໃຈຂອງປະຊາຊົນ ຫຼາຍກວ່າການຕອບສະໜອງເພື່ອຊ່ວຍປັບລົດຄ່າໃຊ້ຈ່າຍໃຫ້ກັບປະຊາຊົນຄົນໃນປະເທດ. ຕໍ່ໄປເຮົາລອງໄປຟັງມຸມມອງ ແລະ ຄວາມຄິດເຫັນຂອງຄົນລາວ ເບິ່ງວ່າແຕ່ລະຄົນຈະມີມຸມມອງ ແລະ ຄວາມຄິດເຫັນກັນແນວໃດ ຕໍ່ກັບການອອກແຈ້ງການຂອງພັກລັດຖະບານໃນການປັບລົດອັດຕາຄ່າໄຟໃຫ້ກັບປະຊາຊົນໃນພາກຄົວເຮືອນທີ່ໃຊ້ໄຟບໍ່ເກີນ 300 ກິໂລວັດໂມງ ສະເລ່ຍ 158.5 ກີບຕໍ່ກິໂລວັດໂມງ ເປັນໄລຍະເວລາພຽງ 4 ເດືອນ. ແຕ່ພັກລັດຖະບານລາວຊົດເຊີຍລາຍຮັບຂອງໂຕເອງ ດ້ວຍການປະກາດຍົກເລີກນະໂຍບາຍການໃຊ້ໄຟຟ້າຟຣີສຳລັບຄົວເຮືອນທີ່ໃຊ້ໄຟຟ້າບໍ່ເກີນ 25 ກິໂລວັດໂມງຕໍ່ເດືອນ. ເຊິ່ງນີ້ຖືເປັນພຶດຕິກຳທີ່ບໍ່ຈິງໃຈໃນການຊ່ວຍປັບລົດຄ່າໃຊ້ຈ່າຍໃຫ້ກັບປະຊາຊົນຄົນໃນຊາດ ທີ່ກຳລັງລໍຖ້າຄວາມເມດຕາຈາກພັກລັດຖະບານ ໃນທ່າມກາງວິກິດເສດຖະກິດທີ່ພັກລັດຖະບານລາວໄດ້ສ້າງຂຶ້ນ. ຄົນທຳອິດໄດ້ຄອມເມັນເອົາໄວ້ວ່າ ອັນນີ້ເຂົາບໍ່ໄດ້ເອີ້ນປັບປຸງແລ້ວທ່ານເອີຍ, ອັນນີ້ເຂົາເອີ້ນວ່າແກ້ ຈຸດໆໆ ບໍ່ໄດ້ແລ້ວແບບນີ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຕັ້ງບີບຄັ້ນໃຫ້ປະຊາຊົນຢູ່ບໍ່ໄດ້ອີ່ຫຼີ, ເຂົາໜີຕາຍໄປເປັນແຮງງານຕ່າງດ້າວ ຍັງດີກວ່າອົດຕາຍຢູ່ລາວ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ພໍແລ້ວທ່ານເອີຍ, ແຕ່ນີ້ກໍບໍ່ມີເງິນຈ່າຍລະ, ມີຕູ້ເຢັນໜຶ່ງເຄື່ອງກັບເປີດພັດລົມ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເງິນເດືອນ 2.5 ລ້ານ ຈ່າຍຄ່າໄຟກໍບໍ່ພໍ, ປະຊາຊົນເວົ້າຫຍັງກໍບໍ່ໄດ້, ມີແຕ່ກົ້ມໜ້າ ແລ້ວກໍເວົ້າວ່າຊົມເຊີຍ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເງິນເດືອນແຕ່ລະເດືອນເອົາມາຈ່າຍຄ່າໄຟກັບຄ່ານ້ຳມັນລົດກໍໝົດລະ. ຄົນຕໍ່ມາເຂົ້າມາຄອມເມັນຕັ້ງຄຳຖາມກັບພັກລັດຖະບານວ່າ ຈິດໃຈພວກເຈົ້າເຮັດດ້ວຍຫຍັງ ຂູດຮີດເອົາແທ້, ປະຊາຊົນຕ້ອງຮັບກຳ, ຄ່າຄອງຊີບແພງ, ຄ່າໄຟແພງ, ຂ້ອຍແຮ່ງຄົນຫາເຊົ້າກິນຄ່ຳ, ຕ້ອງຫາເງິນຈ່າຍຄ່າໄຟເດືອນລະ 4-5 ລ້ານ, ບໍ່ໄດ້ກິນບໍ່ໄດ້ຢາກດອກ, ຊາດຕະກຸນພວກເຈົ້າສະບາຍດີຂຶ້ນສ່ຳໃດກໍບໍ່ຕາຍດອກ, ແນວໂກງໝູ່, ຄົນຄືພວກຂ້ອຍພີ້ຕິຊິຕາຍ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເມື່ອຍນຳຄ່າໄຟນີ້ລະ ໂຄດແພງ, ເດືອນນີ້ 8 ແສນ, ຫາເງິນມາໃຫ້ຈ່າຍແຕ່ຄ່າໄຟນີ້ເບາະ, ຊິບໍ່ໃຫ້ກິນຫຍັງເລີຍເບາະ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເງິນເດືອນ 2.5 ລ້ານ ຈ່າຍຄ່າໄຟ 8 ແສນ, ເອົາຫຍັງໄປກຸ້ມກິນ, ມີແຕ່ທຸກໄປໜ້າຕິກໆ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ແລ້ວທີ່ສະມາຊິກສະພາແຫ່ງຊາດເວົ້າໄປ ແມ່ນບໍ່ມີຄວາມໝາຍຫຍັງຫວາ, ສະເໜີແຕ່ບໍ່ແກ້ໄຂ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ສະມາຊິກສະພາແຫ່ງຊາດບໍ່ຕ້ອງເວົ້າຫຍັງກໍໄດ້ເດີ້ ເພາະບໍ່ມີຄວາມໝາຍຫຍັງດອກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຄຳສະເໜີຂອງສະມາຊິກສະພາແຫ່ງຊາດບໍ່ມີຄວາມໝາຍຫຍັງ, ຄັນຊັ້ນຊິຈັດກອງປະຊຸມໄປເຮັດຫຍັງ, ສິ້ນເປືອງຊື່ໆ ແມ່ນບໍ່ທຸກຄົນ? ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ບໍ່ເຫັນຫົວປະຊາຊົນ, ບໍ່ຟັງປະຊາຊົນເດືອດຮ້ອນ, ຕັ້ງເປົ້າໄວ້ແລ້ວ, ບໍ່ສົນໜ້າອິນໜ້າພົມ, ຕາມໃຈເລີຍທ່ານ, ມື້ໃດເຫຼືອອົດ, ອາດມີວິທີຂອງປະຊາຊົນເອງ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ໜີ້ສິນແມ່ນລັດວິສາຫະກິດເປັນຄົນສ້າງ, ບໍ່ມີປັນຍາໃຊ້ ແລ້ວກໍມາຂູດຮີດນຳປະຊາຊົນ, ສົມພໍພະນັກງານລັດວິສາຫະກິດຫຼາຍຄົນຈຶ່ງລວຍ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ລັດຖະບານເປັນຄົນສ້າງບັນຫາ, ປະຊາຊົນເປັນຄົນໃຊ້ໜີ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຕິດໜີ້ລະໃຫ້ປະຊາຊົນໃຊ້ເນາະ ຄັກຫຼາຍ, ຕອນກິນ ກິນຄົນດຽວ, ບາດໃຊ້ໜີ້ໃຫ້ປະຊາຊົນໃຊ້ ຄັກຫຼາຍ, ມັດມືຊົກ ບໍ່ຈ່າຍຄ່າໄຟ ແລ້ວຕັດໄຟ, ປະຊາຊົນເວົ້າຫຍັງໄດ້ແດ່, ມີແຕ່ກົ້ມໜ້າຍອມຮັບຊິຫວາ, ຂຶ້ນຫຼາຍໆໂລດເດີ້, ກິນໃຫ້ອີ່ມໆ.